ສະບາຍດີ ມື້ນີ້ຢູ່ຫຼວງພະບາງ ອາກາດ ຖືວ່າບັນຍາກາດມື້ນີ້ດີຫຼາຍ ແດດອອກ ມີແດດແຕ່ເຊົ້າເລີຍ. ບັນຍາກາດເນາະ ເຮືອຂ້າມຟາກເນາະ ຫຼືວ່າແພເນາະ ພາສາລາວເອີ້ນວ່າບັກ ບັກຂ້າມຟາກ ເຮືອບັກເນາະ. ເຮືອບັກນີ້ຂ້າມມາຈາກຟາກຊຽງແມນເນາະ ມາຫຼວງພະບາງ. ບັກຈະຂ້າມຕະຫຼອດເນາະ ຖ້າມີລົດຝັ່ງໃດຝັ່ງໜຶ່ງເຕັມແລ້ວ ບັກກໍຈະເລີ່ມອອກແລ້ວເນາະ. ເຖິງວ່າຝັ່ງນັ້ນຈະມີລົດໜ້ອຍກະຢ່າເນາະ ຖ້າວ່າຝັ່ງນີ້ເຕັມກໍຕ້ອງໄດ້ອອກເນາະ ເພາະວ່າມັນຈະອອກສະຫຼັບກັນເນາະ ຝັ່ງນັ້ນມາທາງນີ້ ຝັ່ງນີ້ໄປທາງນັ້ນເນາະ. ທ່າເຮືອບັກໂຕນີ້ແມ່ນຢູ່ທາງຫຼັງພະລາຊະວັງລະ ຫຼືວ່າຫໍພິພິທະພັນເນາະ. ຝັ່ງນັ້ນກໍຄືຟາກຊຽງແມນເນາະ ເມືອງຈອມເພັດ. ຊ່ວງນີ້ກໍມີນັກທ່ອງທ່ຽວມາຫຼາຍ ມາທ່ຽວຫຼວງພະບາງເນາະ ບໍ່ວ່າຈະເປັນນັກທ່ອງທ່ຽວຈາກແຖວຕາເວັນອອກ ຫຼືວ່າຕາເວັນຕົກເນາະ ຫຼືວ່າຈີນເນາະ ຈີນກໍມາຫຼາຍຄືກັນເນາະ. ນັກທ່ອງທ່ຽວຊ່ວງນີ້ກໍຊິໄດ້ແລ່ນຫຼາຍເນາະ ມີຂຶ້ນມີລົງຕະຫຼອດ. ບໍ່ວ່າຈະເປັນການຂີ່ເຮືອໄປຖ້ຳຕິ່ງ ຂີ່ເຮືອຫຼິ້ນເນາະ ເບິ່ງຕາເວັນຕົກດິນ ຫຼືວ່າກິນອາຫານແລງເນາະ ອາຫານຄ່ຳເນາະ. ຍອມຮັບວ່າຊ່ວງນີ້ບັນຍາກາດທີ່ຫຼວງພະບາງ ອາກາດເຢັນເນາະ ອາກາດເຢັນ ອາກາດໜາວໜ້ອຍໜຶ່ງເນາະ. ບັນຍາກາດເໝາະແກ່ການພັກຜ່ອນເນາະ ບັນຍາກາດນີ້ດີຫຼາຍເລີຍ ໂຄດດີເລີຍ. ທ້ອງຟ້າກະປອດໂປ່ງເນາະ ໃຜທີ່ຢາກມາສຳຜັດອາກາດບໍລິສຸດນະ ມາໄດ້ເລີຍເນາະ ມາພັກຜ່ອນ. ແຄມຂອງຈະມີຮ້ານອາຫານເນາະ ມີຮ້ານກາເຟເນາະ ບັກຫຼາຍເນາະ ທີ່ເປີດມາເນາະ. ຍອມຮັບວ່າວິວນະ ແຕ່ລະຮ້ານມັນຈະມີວິວແຕກຕ່າງກັນເນາະ ເຊິ່ງມັນຈະເປັນເອກະລັກຂອງແຕ່ລະຮ້ານນະເນາະ. ສາມາດມາເລືອກມາເບິ່ງເນາະ ຢາກນັ່ງຮ້ານໃດເນາະ. ໂຕນີ້ຈະເປັນພູທ້າວພູນາງເນາະ ຍາວໆ.